ວັນທີ 23 ມີນາ 2025 ຜ່ານມາ, ສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ຕາງໜ້າໂດຍບໍລິສັດ The Power of Life ຂາເຂົ້າຂາອອກ ຈຳກັດຜູ້ດຽວ ໄດ້ຈັດພິທີເຊັນສັນຍາບົດບັນທຶກຄວາມເຂົ້າໃຈ MOU ລະຫວ່າງບໍລິສັດ The Power of Life ຂາເຂົ້າຂາອອກ ຈຳກັດຜູ້ດຽວ ແລະ ບໍລິສັດ ມາວາລິກ ເຮວ ຈຳກັດ ໂດຍການເປັນປະທານໃນພິທີເພື່ອເປັນສັກຂີພະຍານຂອງທ່ານ ພູທົງ ສຸວັນທອງ ຄະນະປະຈຳພັກເມືອງ, ເລຂາຊາວໜຸ່ມເມືອງຈັນທະບູລີ, ຜູ້ຊີ້ນຳສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ມີທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ, ມີທ່ານ ປຸກ ຕາໝອງ ຄະນະປະຈຳຊາວໜຸ່ມເມືອງຈັນທະບູລີ, ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ທ່ານ ພັນນຸລັກ ສາມຸນຕີ ຮອງປະທານສະມາຄົມນັກທຸລະກິດໜຸ່ມແຂວງວຽງຈັນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ປຸກ ຕາໝອງ ຄະນະປະຈຳຊາວໜຸ່ມເມືອງ, ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ໃຫ້ຮູ້ວ່າ ຈຸດປະສົງຂອງການເຊັນສັນຍາບົດບັນທຶກຄວາມເຂົ້າໃຈ MOU ໃນຄັ້ງນີ້ ກໍເພື່ອຮ່ວມມືລະຫວ່າງບໍລິສັດ The Power of Life ຂາເຂົ້າຂາອອກ ຈຳກັດຜູ້ດຽວ ຕາງໜ້າຝ່າຍປະເທດລາວ ແລະ ບໍລິສັດ ມາວາລິກ ເຮວ ຈຳກັດ ຕາງໜ້າຝ່າຍປະເທດໄທ ເຊິ່ງເປັນໂຮງງານຜະລິດສິນຄ້າທີ່ເປັນອາຫານເສີມ ແລະ ເຄື່ອງສຳອາງທີ່ມີຄຸນນະພາບ ແລະ ໄດ້ມາດຕະຖານລະດັບສາກົນ, ພ້ອມທັງເປັນການສົ່ງເສີມໃຫ້ປະຊາຊົນລາວໄດ້ໃຊ້ສິນຄ້າທີ່ມີຄຸນນະພາບ. ທ່ານ ປຸກ ຕາໝອງ ຍັງໃຫ້ຮູ້ຕື່ມວ່າ ກ່ອນຈະມີພິທີດັ່ງກ່າວ, ໃນໄລຍະຜ່ານມາທັງສອງຝ່າຍກໍໄດ້ມີການພົວພັນ ແລະ ຜະລິດສິນຄ້າເຂົ້າມາຈຳໜ່າຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາເປັນໄລຍະ 1 ປີກວ່າ. ເຫັນໄດ້ວ່າຜະລິດຕະພັນດັ່ງກ່າວມີການຕອບຮັບຈາກລູກຄ້າເປັນຢ່າງດີ ແລະ ສາມາດສົ່ງເສີມໃຫ້ຊາວໜຸ່ມໄວໜຸ່ມໄດ້ມີວຽກເຮັດງານທຳ, ໂດຍນຳເອົາສິນຄ້າດັ່ງກ່າວໄປຈຳໜ່າຍຕໍ່ຈົນກາຍເປັນຜູ້ປະກອບການເປັນນັກທຸລະກິດໄດ້. ດັ່ງນັ້ນຈຶ່ງປຶກສາຫາລືກັນເພື່ອເຊື່ອມສາຍສຳພັນໃນດ້ານທຸລະກິດລະຫວ່າງສອງຊາດລາວ-ໄທໃຫ້ແໜ້ນແຟ້ນຂຶ້ນກວ່າເກົ່າ ແລະ ເປັນການດຶງນັກທຸລະກິດຈາກຕ່າງປະເທດ ກໍຄືລາຊະອານາຈັກໄທ ມາລົງທຶນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນອະນາຄົດ ຈະຮ່ວມມືກັນລົງທຶນສ້າງໂຮງງານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດດັ່ງກ່າວກໍໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ໂດຍທ່ານນາງ ພຸດທະສອນ ສະວິສຸກ ອຳນວຍການບໍລິສັດ The Power of Life ຂາເຂົ້າຂາອອກ ຈຳກັດຜູ້ດຽວ ຕາງໜ້າຝ່າຍລາວ ແລະ ທ່ານນາງ ສາວິຕີ ອິມທອງຄຳ ຜູ້ອຳນວຍການໂຮງງານ ມາວາລິກ ເຮວ ຈຳກັດ ຕາງໜ້າຝ່າຍລາຊະອານາຈັກໄທ. ຈາກນັ້ນທ່ານ ພູທົງ ສຸວັນທອງ ຄະນະປະຈຳພັກເມືອງ, ເລຂາຊາວໜຸ່ມເມືອງຈັນທະບູລີ, ຜູ້ຊີ້ນຳສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ໄດ້ໃຫ້ຄຳເຫັນຕໍ່ພິທີວ່າ ກ່ອນອື່ນສະແດງຄວາມຊົມເຊີຍຕໍ່ສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ກໍຄືບໍລິສັດ The Power of Life ທີ່ມີຄວາມເອົາໃຈໃສ່ ຈັດສັນສິນຄ້າທີ່ມີຄຸນນະພາບຈາກຕ່າງປະເທດ ແລະ ຜະລິດສິນຄ້າພາຍໃນ. ແຕ່ແນວໃດກໍຕາມ, ໃນການດຳເນີນທຸລະກິດຕ້ອງກຳແໜ້ນແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຫຼັກ, ຕ້ອງມີເອກະສານຢັ້ງຢືນຄວາມຖືກຕ້ອງ ແລະ ໃນການຢັ້ງຢືນຄຸນນະພາບສິນຄ້າ ຈາກພາກສ່ວນທີ່ກ່ຽວຂ້ອງແຕ່ລະຂະແໜງການ ເພື່ອເປັນບ່ອນອີງຕໍ່ຜູ້ບໍລິໂພກ ແລະ ໃຊ້ຜະລິດຕະພັນດັ່ງກ່າວ. ອີກອັນໜຶ່ງ, ໃຫ້ສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ພະຍາຍາມສ້າງນັກທຸລະກິດ, ສ້າງຜູ້ປະກອບການໃຫ້ນັບມື້ນັບຫຼາຍຂຶ້ນ, ສົ່ງເສີມສິນຄ້າພາຍໃນໃຫ້ຂະຫຍາຍຕົວຂຶ້ນເທື່ອລະກ້າວ. ພ້ອມດຽວກັນນັ້ນ, ທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທັງສອງຝ່າຍທີ່ມີການພົວພັນກັນ ເພື່ອສົ່ງເສີມເຊິ່ງກັນແລະກັນ. ພັກລັດຖະບານຍາມໃດກໍມີນະໂຍບາຍສົ່ງເສີມທຸລະກິດທັງພາຍໃນ ແລະ ຕ່າງປະເທດ ໃຫ້ບັນດານັກທຸລະກິດໄດ້ມີການລົງທຶນພາຍໃນ, ຈະເປັນດ້ານກະສິກຳ, ປູກຝັງລ້ຽງສັດ, ດ້ານອຸດສາຫະກຳ ແລະ ຜະລິດສິນຄ້າພາຍໃນໃຫ້ນັບມື້ຫຼາຍຂຶ້ນ, ໃຫ້ທຽບທັນພາກພື້ນ ແລະ ສາກົນ, ສາມາດນຳເອົາຜະລິດຕະພັນພາຍໃນສົ່ງອອກຕ່າງປະເທດ, ດຶງເອົານັກລົງທຶນຈາກຕ່າງປະເທດມາລົງທຶນຜະລິດສິນຄ້າພາຍໃນໃຫ້ຫຼາຍຂຶ້ນ, ເພື່ອຫຼຸດຜ່ອນການນຳສິນຄ້າຈາກຕ່າງປະເທດເຂົ້າມາລາວ. ໂອກາດດັ່ງກ່າວ, ທ່ານນາງ ພຸດທະສອນ ສະວິສຸກ ອຳນວຍການບໍລິສັດ The Power of Life ຂາເຂົ້າຂາອອກ ຈຳກັດຜູ້ດຽວ ຕາງໜ້າຝ່າຍປະເທດລາວ ແລະ ທ່ານນາງ ສາວິຕີ ອິມທອງຄຳ ອຳນວຍການໂຮງງານ ຫຼື ບໍລິສັດ ມາວາລິກ ເຮວ ຈຳກັດ ໄດ້ສຳພາດວ່າ ເຊິ່ງມື້ນີ້ບໍລິສັດຂອງພວກເຮົາໄດ້ເຮັດພິທີເນາະ ຈົດ MOU ພັນທະສັນຍາກັບບໍລິສັດມາວິດແຫ່ງປະເທດໄທເນາະ ເຊິ່ງເປັນບໍລິສັດຊັ້ນນຳທີ່ຜະລິດຜະລິດຕະພັນກ່ຽວກັບສຸຂະພາບ, ເຄື່ອງສຳອາງເນາະ ແລ້ວກໍກຸ່ມຂອງສະໝຸນໄພ ເຊິ່ງວ່າບໍລິສັດຂອງເຮົາເລັງເຫັນຄວາມສຳຄັນ ແລ້ວກໍບັນຫາສຸຂະພາບຂອງຄົນລາວເນາະ ເຊັ່ນກັນ. ປັດຈຸບັນນີ້ຄືກຸ່ມຂອງຄົນຮັກສຸຂະພາບຖືວ່າຕິດເທຣນອັນດັບໜຶ່ງຂອງໂລກເລີຍກໍວ່າໄດ້ເນາະ. ສະນັ້ນ ປະເທດໄທ ຫຼືວ່າປະເທດເພື່ອນບ້ານເນາະ ປະເທດຕ່າງໆໃນອາຊຽນ ຫຼື ຢູໂຣບກໍຕາມ, ທາງບໍລິສັດຂອງເຮົາຈະນຳເອົານະວັດຕະກຳ ແລ້ວກໍຄວາມທັນສະໄໝເນາະ ຂອງສິນຄ້າມາສູ່ຊາວລາວຂອງເຮົາເນາະ. ເຊິ່ງວ່າບໍລິສັດຂອງເຮົາ ນະ ປັດຈຸບັນນີ້ໄດ້ນຳເຂົ້າແລ້ວກໍຜະລິດເນາະ ມັນມີຢູ່ສອງຕົວຮ່ວມກັບບໍລິສັດມາວິດເນາະ ນັ້ນກໍຄືເປັນຕົວຄໍລາເຈນເນາະ. ຄໍລາເຈນນີ້ຈະກິນໄດ້ຕັ້ງແຕ່ກຸ່ມຂອງໄວເດັກຈົນເຖິງໄວຊະລາເນາະ ຫຼືວ່າກຸ່ມຂອງຜູ້ເຖົ້າໃນບ້ານເຮົາ ເຊິ່ງເປັນກຸ່ມທີ່ວ່າສົ່ງເສີມໃນສຸຂະພາບ ເປັນກະດູກ ເປັນຜິວເນາະ ໄດ້ໝົດເລີຍ. ແລ້ວກໍຕົວນີ້ກໍຄືມັດຊະເນາະ ມັດຊະບ້ານເຮົານີ້ກໍຄືເປັນຊາເນາະ ເປັນຊາຂຽວບ້ານ ຕົວຢ່າງຄືບ້ານເຮົາແມ່ນຊາຜົ້ງສາລີເນາະ ແຕ່ຕົວນີ້ຄືສານສະກັດຂອງເຮົານຳເຂົ້າຈາກປະເທດຍີ່ປຸ່ນເລີຍເນາະ ເຊິ່ງວ່າເຮົາກໍນຳເຂົ້າມາ ສປປ ລາວ ແລ້ວກໍກຽມຈັດຈຳໜ່າຍແລ້ວ ນະ ປັດຈຸບັນນີ້ເນາະ. ສະນັ້ນ ເພື່ອວ່າພັດທະນາສິນຄ້າໃຫ້ມີຄຸນນະພາບທັນສະໄໝ ໃຫ້ທັນກັບລະດັບສາກົນ ເຮົາຈຶ່ງມີການຮ່ວມມືກັບສາກົນຫຼາຍໆປະເທດເນາະ ແລ້ວກໍບໍລິສັດມາວິດນີ້ນະ ເປັນບໍລິສັດຊັ້ນນຳເຊັ່ນດຽວກັນ ເຮົາຈຶ່ງວ່ານຳເຂົ້າມາເພື່ອພັດທະນາຜະລິດຕະພັນ ເຜີຍແຜ່ ແລ້ວກໍສົ່ງອອກໃນກຸ່ມຂອງປະເທດລາວ ແລ້ວກໍກຸ່ມຂອງອາຊຽນສູ່ສາກົນເຊັ່ນດຽວກັນ. ຖ້າທ່ານໃດເນາະ ສົນໃຈຜະລິດຕະພັນເນາະ ໃຫ້ເຂົ້າມາທີ່ບໍລິສັດຂອງພວກເຮົາເນາະ. ບໍລິສັດຂອງພວກເຮົາຈະມີການ ເອີ້ນວ່າສ້າງແບຣນສິນຄ້າໃຫ້ກັບລູກຄ້າເນາະ ເປັນຕົ້ນແມ່ນ ນະ ປັດຈຸບັນນີ້ມີເຈົ້າຂອງແບຣນຫຼາຍໆແບຣນທີ່ສົນໃຈໃນການສ້າງແບຣນສິນຄ້າເປັນຂອງຕົວເອງເນາະ ກໍເຂົ້າມາປຶກສາກັບທາງບໍລິສັດຂອງພວກເຮົາໄດ້ ເຊິ່ງວ່າຈະເປັນ one stop service ນັບຕັ້ງແຕ່ເລືອກຜະລິດຕະພັນຈົນເຖິງອອກແບບ packaging ແລ້ວກໍເຮັດການຕະຫຼາດເນາະ ບໍ່ວ່າທາງອອນລາຍ ແລະ ອອຟລາຍ ເຮົາກໍສາມາດຊ່ວຍໄດ້ເນາະ ແລ້ວກໍເປັນຜູ້ຮ່ວມຄິດ ຫຼືວ່າເປັນຄູ່ທຸລະກິດເນາະ ໃຜທີ່ວ່າບໍ່ຮູ້ໃນການຕະຫຼາດອອນລາຍ ຫຼື ອອຟລາຍ ທາງເຮົາສາມາດສອນໃຫ້ໄດ້ເນາະ. ເຊິ່ງວ່າ ນະ ປັດຈຸບັນນີ້ ບໍລິສັດຂອງເຮົາແມ່ນມີຫ້ອງຮຽນສອນອອນລາຍຄົບເລີຍເນາະ ເຂົ້າມາແລ້ວເຮົາຈັບມືປັນ ເຮັດຫຍັງບໍ່ເປັນກະຮຽນຮູ້ໄດ້ເນາະທຸກຄົນ. ເຈົ້າ ເຊິ່ງ ນະ ປັດຈຸບັນນີ້ເນາະ ໄດ້ມີຜະລິດຕະພັນຕົວໜຶ່ງທີ່ເປັນຜະລິດຕະພັນແບຣນດັງຈາກປະເທດໄທ ເຊິ່ງວ່າຜະລິດໂດຍບໍລິສັດມາວິດຂອງພວກເຮົາເນາະ. ປັດຈຸບັນນີ້ດັງໃນໄທແລ້ວຍັງບໍ່ພໍ ຍັງຕີຕະຫຼາດເຂົ້າມາໃນລາວເນາະ. ເຊິ່ງວ່າທ່ານໃດສົນໃຈຢາກເປັນຕົວແທນ ຫຼືວ່າຢາກເຮັດການຕະຫຼາດ ແມ່ນຕິດຕໍ່ມາໃນບໍລິສັດຂອງພວກເຮົາເລີຍເນາະ. ເຊິ່ງວ່າເປັນຜະລິດຕະພັນບຳລຸງຜິວ ເຊິ່ງມີເນື້ອສຳຜັດແບບວ່ານຽນນຸ້ມລະອຽດອ່ອນ ເຊິ່ງເພີ່ມຄວາມຂາວໃຫ້ກັບຜິວເນາະ. ທ່ານໃດສົນໃຈແມ່ນຕິດຕໍ່ເຂົ້າມາໃນບໍລິສັດຂອງເຮົາໄດ້ ເຊິ່ງວ່າພວກເຮົາພ້ອມທີ່ຈະຂະຫຍາຍການຕະຫຼາດໃຫ້ທຸກ